ຊົມ, ບຸນປີໃໝ່ລາວເປັນບຸນປະເພນີປາງໃຫຍ່ປະຈຳຊາດຂອງລາວເຮົາ ທີ່ສືບທອດປະຕິບັດກັນມາແຕ່ບູຮານນະການ, ເຊິ່ງມີຄວາມໝາຍສຳຄັນຕໍ່ຄົນລາວທັງຊາດ, ເປັນສິ່ງບົ່ງບອກເຖິງເອກະລັກທາງດ້ານວັດທະນະທຳ ແລະ ຄວາມເປັນຊາດລາວຢ່າງແທ້ຈິງ. ບຸນປີໃໝ່ລາວ ຫຼື ຕຸດສົງການ ມີປະຫວັດຄວາມເປັນມາແຕ່ດົນນານແລ້ວ. ໃນນັ້ນ ຄຳວ່າຕຸດ ໝາຍເຖິງຕັດ ຫຼື ສິ້ນໝົດໄປ, ຄຳວ່າສົງການ ໝາຍເຖິງການເຄື່ອນຍ້າຍໄປ, ການສິ້ນປີເກົ່າ. ດັ່ງນັ້ນ ຄຳວ່າຕຸດສົງການ ຈຶ່ງໝາຍເຖິງພະອາທິດໄດ້ເຄື່ອນຍ້າຍຈາກປີເກົ່າເຂົ້າສູ່ປີໃໝ່. ສຳລັບຄວາມເປັນມາຂອງປີໃໝ່ລາວນັ້ນ ແມ່ນອີງໃສ່ນິທານພື້ນເມືອງທີ່ກ່າວໄວ້ວ່າ ແຕ່ກ່ອນມີຊາຍຄົນໜຶ່ງຊື່ວ່າ ທຳມະບູນ ກຸມມານ ເປັນຄົນຮອບຮູ້ສະຫຼາດ, ເປັນນັກປາດ, ອາຈານເກັ່ງກ້າ, ໄດ້ທົດສະໝອງ ລອງປັນຍາກັບກະບິນລະພົມ ຜູ້ເປັນເຈົ້າພົມມະໂລກ, ເຊິ່ງທຳມະບານກຸມມານສາມາດຕອບຄຳຖາມສາມຂໍ້ຂອງກະບິນລະພົມໄດ້, ຈຶ່ງເຮັດໃຫ້ກະບິນລະພົມຖືກຕັດຄໍຕາມສັນຍາ, ເຊິ່ງລູກທັງເຈັດຂອງກະບິນລະພົມ ໄດ້ເອົາຜ້າຂັນມາຮອງຄໍຂອງພໍ່ ແລ້ວນຳໄປໄວ້ທີ່ພູເຂົາໄກລາດ. ພໍເຖິງຄວບປີ ໃນເດືອນ 5 ລາວ, ລູກສາວທັງເຈັດຈະຜັດປ່ຽນກັນໂຈມຜ້າຂັນຫົວຂອງພໍ່ອອກມາລ້າງຊ່ວຍ ເພື່ອຊຸ່ມເຢັນ ແລະ ສະອາດ. ແຕ່ໃນນັ້ນ ບ່າວໄພ່ລາຊະດອນເຫັນວ່າຈົບງາມດີ ຈຶ່ງຈັດຕັ້ງກັນເອົານ້ຳອົບ, ນ້ຳຫອມ ຫຼື ນ້ຳສະອາດມາຫົດສົງກັນ, ຈຶ່ງເອີ້ນວ່າບຸນຫົດນ້ຳຈົນເທົ່າທຸກວັນນີ້. ສ່ວນວ່ານາງສັງຂານ ຫຼື ການແຫ່ສັງຂານນັ້ນ ກໍແມ່ນແຫ່ລູກທັງເຈັດຂອງກະບິນລະພົມ ທີ່ຜັດປ່ຽນກັນອອກມາແຕ່ລະປີ, ເຊິ່ງປີນີ້ແມ່ນຖືກລູກສາວຄົນທີເຈັດ ຊື່ວ່າ ທຸງສະເທວີ. ສະນັ້ນແຫຼະ ບຸນປີໃໝ່ນີ້ ໃນເບື້ອງຕົ້ນນີ້ເຮົາເຫັນແລ້ວວ່າ ໜຶ່ງ ແມ່ນຄວາມກະຕັນຍູກະຕະເວທີຂອງລູກສາວກະບິນລະພົມ ທີ່ໄດ້ຮັບຄຳສັ່ງຈາກຜູ້ເປັນບິດາວ່າ ເຖິງການເວລາແລ້ວ ລູກສາວທັງເຈັດນີ້ ຕ້ອງໄດ້ປະຕິບັດໜ້າທີ່ອັນເຊີນເອົາສຽນຂອງຕົນເອງທີ່ຖືກຕັດດ້ວຍການພ່າຍແພ້ຂອງການພະນັນເນາະ. ອັນນີ້ເຮົາເຫັນໄດ້ຊັດເຈນ. ສະນັ້ນແຫຼະ ຄວາມກະຕັນຍູຂອງເຮົານີ້ ເຮົາກໍຕ້ອງໄດ້ປະພຶດປະຕິບັດ. ແຕ່ວ່າຄວາມສຳຄັນຂອງບຸນປີໃໝ່ນີ້ ເພິ່ນວ່າປີນີ້ນີ້ເປັນປີກຸນ ເອີ້ນວ່າ ຈໍ ຕໍ ກຸນ ເປັນປົກກະຕິມາດ ຈັນທະລະຄະຕິ ເປັນປົກກະຕິທັງສອງຢ່າງ. ຕາມປະເພນີບູຮານເກົ່າແກ່ຂອງລາວ ມີສິ່ງທີ່ຕ້ອງປະຕິບັດສຳຄັນຫຼາຍຢ່າງໃນມື້ບຸນປີໃໝ່ ເຊັ່ນ ໃນມື້ຂຶ້ນ 13 ຄ່ຳເດືອນ 5 ລາວ ຫຼື ວັນສັງຂານຫຼວງ ໝາຍເຖິງວັນສົ່ງທ້າຍປີເກົ່າ. ໃນວັນນີ້ແຕ່ລະຄອບຄົວ, ທຸກສະຖານທີ່ ແລະ ວັດ ຈະມີການຮ່ວມເຮັດອະນາໄມໃຫ້ສະຖານທີ່ສະອາດງາມຕາ ແລະ ຢູ່ຕາມບ້ານເຮືອນຈະມີການຫ້າງຫາກະກຽມດອກໄມ້, ທູບທຽນ, ນ້ຳອົບນ້ຳຫອມ ເພື່ອຫົດສົງພະພຸດທະຮູບ. ຢູ່ວັດຈະມີການເຮັດຮ້ານພະ ເພື່ອນຳເອົາພະພຸດທະຮູບລົງມາຫົດສົງ. ມື້ຂຶ້ນ 14 ຄ່ຳເດືອນ 5 ລາວ ຫຼື ວັນເນົາ ເປັນວັນລະຫວ່າງກາງປີເກົ່າ ແລະ ປີໃໝ່. ຊາວບ້ານທຸກຄົນຈະຢຸດເຮັດວຽກເພື່ອໄປພັກຜ່ອນ, ທ່ຽວຫຼິ້ນ ແລະ ຢ້ຽມຢາມພີ່ນ້ອງຕະຫຼອດວັນ. ສຳລັບມື້ຂຶ້ນ 15 ຄ່ຳເດືອນ 5 ລາວ ຫຼື ວັນສັງຂານຂຶ້ນ ເປັນມື້ຂຶ້ນປີໃໝ່. ໃນຕອນເຊົ້າຢູ່ວັດຈະມີການຕັກບາດ, ຖວາຍສັງຄະທານ ແລະ ບາສີສູ່ຂວັນແກ່ພະສົງສາມະເນນ ແລະ ອວຍພອນເຊິ່ງກັນແລະກັນ. ນອກນີ້ຢູ່ແຕ່ລະຄອບຄົວຍັງມີການສູດມົງຄົນ, ບາສີສູ່ຂວັນ ເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່. ການຫຼິ້ນບຸນປີໃໝ່ ສະຫຼອງບຸນປີໃໝ່ນີ້ ຈົ່ງຈະເລີນດ້ວຍສະຕິ ເພື່ອບໍ່ເຮັດໃຫ້ເຮົາເສຍຄວາມຮູ້ສຶກໃນການເສຍຊັບສິນ, ເສຍຄົນຮັກຂອງຄອບຄົວ, ເສຍວັດຖຸສິ່ງຂອງ, ເສຍຈາລີດຮີດຄອງປະເພນີ, ໂດຍສະເພາະການສະແດງອອກໃນການຫຼິ້ນບຸນປີໃໝ່ໃນຖານະຊາວນະຄອນຫຼວງ ກໍຄືຊາວລາວທົ່ວປະເທດນີ້ ຄວນສະຫງວນຮັກສາແຕ່ງຕົນສຸພາບຮຽບຮ້ອຍ ເພື່ອບໍ່ເປັນການເສຍຫາຍຕໍ່ຊາດ ຕໍ່ພະສາສະໜາ, ສ້າງກິດຈະກຳອັນດີໆ. ໃນບຸນປີໃໝ່ລາວຍັງມີກິດຈະກຳສຳຄັນຕ່າງໆ ເຊັ່ນ ການຫົດສົງພະພຸດທະຮູບ, ສົງນ້ຳຜູ້ໃຫຍ່, ຜູ້ຊົງຄຸນວຸດທິ, ພໍ່ແມ່, ເຖົ້າແກ່ອາວຸໂສ, ເຮັດບຸນສິນກິນທານແດ່ພໍ່ແມ່ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ. ນອກນີ້ຍັງມີການຕົບເຈດີພະທາຍ ຫຼື ການຕົບພະຊາຍຢູ່ຕາມວັດ ແລະ ສະຖານທີ່ຕ່າງໆ, ມີການປ່ອຍສັດ, ໂຜດສັດ. ນອກນີ້ ຊາວລາວຍັງກະກຽມດອກໄມ້ທີ່ມີກິ່ນຫອມ ເຊັ່ນ ດອກຈຳປາ, ດອກຄູນ ແລະ ດອກດາວເຮືອງ ເພື່ອມາປະສົມກັບນ້ຳອົບນ້ຳຫອມ ນຳໄປສົງພະ. ນອກນີ້ຍັງເອົາດອກຄູນມາປະດັບເຮືອນ ເພາະມີຄວາມເຊື່ອວ່າເປັນສິລິມົງຄຸນ. ທ່ານຜູ້ຊົມ, ຕຸດສົງການປີໃໝ່ລາວ ແມ່ນວັດທະນະທຳອັນດີງາມຂອງຊາດລາວ ທີ່ສະແດງເຖິງເອກະລັກຂອງຄວາມເປັນຊາດ, ເຊິ່ງແຕ່ລະປີຄົນລາວໄດ້ພ້ອມກັນສືບທອດປະຕິບັດໃຫ້ເຮືອງຮຸ່ງ ຄຽງຢູ່ກັບຊາດລາວຕະຫຼອດໄປ.